ສະບາຍດີທ່ານຜູ້ຊົມທີ່ເຄົາລົບ. ວັນທີ 20 ຕຸລາທີ່ຜ່ານມາ, ທາງພະແນກສະກັດກັ້ນຕ້ານຢາເສບຕິດ, ຫ້ອງຕຳຫຼວດ ປກສ ແຂວງບໍ່ແກ້ວ ໄດ້ຮັບຂ່າວຈາກພົນລະເມືອງດີບອກວ່າຈະມີການຂົນຢາເສບຕິດຈຳນວນຫຼາຍ ຜ່ານແຂວງບໍ່ແກ້ວໄປສູ່ຫຼວງນ້ຳທາ ໂດຍໃຊ້ພາຫະນະບັນທຸກຫົວລາກ ທະບຽນເລກທີ່ ບກ 0745 ອຸດົມໄຊ. ຈາກນັ້ນພະແນກການດັ່ງກ່າວກໍໄດ້ແຈ້ງໃຫ້ທາງຂັ້ນເທິງຮັບຊາບ ແລ້ວແຕ່ງຕັ້ງພະນັກງານວິຊາສະເພາະລົງຕິດຕາມເປົ້າໝາຍດັ່ງກ່າວ. ຈົນຮອດເວລາປະມານ 21 ໂມງຂອງມື້ດຽວກັນ ກໍປາກົດເຫັນເປົ້າໝາຍດັ່ງກ່າວທີ່ກຳລັງແລ່ນອອກຈາກບ້ານປາກຮາວໃຕ້ ຜ່ານໄຟແດງຫໍຫຼັກເມືອງ ມຸ່ງໜ້າໄປສູ່ບ້ານປຸງ. ເຈົ້າໜ້າທີ່ກໍໄດ້ປະສານງານກັບຕຳຫຼວດຈະລາຈອນທີ່ປະຈຳຢູ່ປ້ອມບ້ານປຸງ ເພື່ອຊ່ວຍສະກັດກັ້ນເປົ້າໝາຍດັ່ງກ່າວ. ຈົນຮອດເວລາ 22 ໂມງກໍສາມາດຈັບກຸມເປົ້າໝາຍດັ່ງກ່າວໄດ້. ໃນນັ້ນມີໂຊເຟີລົດໜຶ່ງຄົນ ຄືທ້າວ ໄຊຈື່ ຊົນເຜົ່າມົ້ງ ອາຍຸ 30 ປີ ອາຊີບຂັບລົດ ບ້ານຢູ່ຫົວຫຍ້າ ຫຼັກ 6 ເມືອງໄຊ ແຂວງອຸດົມໄຊ. ຈາກນັ້ນເຈົ້າໜ້າທີ່ກໍໄດ້ນຳເປົ້າໝາຍດັ່ງກ່າວໄປຫ້ອງການ ປກສ ແຂວງ ເພື່ອກວດກາ. ໃນການກວດກາຄັ້ງນີ້ໄດ້ມີຫຼາຍຂະແໜງການເຂົ້າຮ່ວມ. ຜ່ານການກວດກາໄດ້ພົບເຫັນຢາບ້າຈຳນວນ 9,500 ມັດ ຫຼື ເທົ່າກັບ 19 ລ້ານເມັດ ພີ່ນ້ອງ, ນ້ຳໜັກຢູ່ໃນປະມານ 1,900 ກິໂລກຣາມ. ພ້ອມຢາໄອສ໌ຈຳນວນ 1,648 ມັດ ຫຼື ເທົ່າກັບ 1,648 ກິໂລກຣາມ, ພ້ອມດ້ວຍຂອງກາງເຊັ່ນ ໂທລະສັບມືຖືໜຶ່ງໜ່ວຍ, ພ້ອມກັບລົດບັນທຸກຫົວລາກ ໝາຍເລກທະບຽນ ບກ 0745 ອຸດົມໄຊ. ຈາກນັ້ນເຈົ້າໜ້າທີ່ກໍໄດ້ດຳເນີນສືບສວນສອບສວນ ເພື່ອຄົ້ນຫາເປົ້າໝາຍທີ່ຮ່ວມຂະບວນການ ເພື່ອເອົາມາລົງໂທດຕາມລະບຽບກົດໝາຍຂອງບ້ານເມືອງຕໍ່ໄປ.